ເອົາໄປໄວ້ຕູ້ເຢັນເດີ ມາມື້ແລງຈະກິນຕໍ່ ບ້າ. ເອົາ ອັດກ້ອງໄດ້ນີ້ແຫຼະ ເລີ່ມຕົ້ນ ບໍ່ໄດ້ຫໍ່ແຕ່ເຫິງແລ້ວ ເຈົ້າເອົາສົ້ມ ຫາກະຈະຫໍ່ອັນນີ້ ສົ້ມໝາປູເດີ ວິຊາອາຊີບ. ວິຊາອາຊີບ ເຮັດໄດ້ຄລິບ ຢ່າລືມເດີ ກົດຕິດຕາມ ກົດໄລ ກົດຫົວໃຈໃຫ້ເດີ ກົດໄລ ກົດແຊ. ກົດໄລ ກົດແຊໄປໃຫ້ເດີ ພີ່ນ້ອງເດີ ພີ່ນ້ອງຝັ່ງໄທຄືກັນ ພີ່ນ້ອງລາວຄືກັນ ພີ່ນ້ອງທັງພີ່ນ້ອງເມືອງນອກເມືອງນາ ຄັນເຫັນກະ ມັນເຫັນເດີ ດຽວນີ້ນະ ເຟສມັນແບນແລ້ວເອີຍ ຄືແມ່ນປິດຕາຍເລີຍແຫຼະ ເຟສຂ້ອຍ ສົ່ງ ຢ້ານມັນຫາກິນໄປຕາມກຳຕາມເວນນີ້ນະສູ. ເຮັດໄປແນວນີ້ແຫຼະ ຊີວິດ ວິຊາອາຊີບກໍໄດ້ ວິຊາອາຊີບຂ້ອຍແນວນີ້ ເກີດມາປາກົດວ່າ ມີແຕ່ເຮັດຖືຄ້າຂອງຂາຍເນາະ ບໍ່ໄດ້ມີວ່າເຮັດແນວອື່ນ ບໍ່ຄິດປັນຍານະ ແນວນີ້ເດີພວກເຈົ້າເອີຍ ຂ້ອຍນະ. ບໍ່ຄິດປັນຍາ ວາສະໜາຂອງຂ້ານີ້ມັນຈົນ. ວິຊາອາຊີບຂອງພໍ່ໃຫຍ່ຍົງ. ຝາກກົດຕິດຕາມເດີເຈົ້າເດີ. ໂອ້ ວິຊາອາຊີບເຈົ້າເອີຍ ເມື່ອກີ້ນີ້ກໍຂ້ອຍຊິບໍ່ໄດ້ເຮັດສົ້ມເນາະ ຂ້ອຍສົ່ງຂີ້ເຫຼັກເຂົາເນາະ ຕົ້ມຂີ້ເຫຼັກ ຕຽມສົ່ງໃຫ້ເຂົາ ແລ້ວບໍ່ໄດ້ເຮັດນະ ແລ້ວກໍຕື່ນມາໄປສົ່ງຂີ້ເຫຼັກ ແລ້ວກໍໄປສົ່ງຂີ້ເຫຼັກ ແລ້ວກໍອັນນະ ຫາເກັບຜັກແຖວສວນນີ້ ແລ້ວກໍລົງໄປຂາຍຜັກຂາຍໝີ່ ເອົາໂຫຊິເຄີມາແຕ່ສວນພຸ້ນ ກໍຢູ່ເຮັດດຽວນີ້ແຫຼະ. ຕິດຕາມທາງຊ່ອງຢູທູບແມ່ຍົງແດ່ເດີ ພິມຄຳວ່າແມ່ໃຫຍ່ຍົງລາວ ແລ້ວເຫັນໂລດແຫຼະ ສອງນະ ຫາກະຕັ້ງນີ້ ຫາກະໄດ້ 100 ປາຍຄົນ ຈະວ່າຕາຍປະກ່ອນຈັກ. ຕິດຕາມທາງຄລິບກໍໄດ້ເດີເຈົ້າ. ຫຼາຍຄົນມາກະເນາະ ຜູ້ລາງຄົນກໍ ໂອ້ຍ ບໍ່ແຊບວ່າ ໜັງໃຫຍ່ໂພດ ອັນຜູ້ລາວນະ ຜູ້ລາງຄົນ ໂອ້ຍ ຄັກອີ່ຫຼີ ຂ້ອຍຊື້ນຳເຈົ້າມື້ນະ ໜັງໃຫຍ່ ໂອ້ຍ ຫຍ້ຳເຕັມປາກເຕັມຄຳ ເພາະວ່າຄົນຜູ້ດຽວເຮັດກິນໃຫ້ມັນຖືກກັບປາກຄົນ 100 ຄົນ 1000 ຄົນ ມັນບໍ່ຖືກເດ້ເນາະ ມັນກໍມີແຕ່ປົງເຈີແລ້ວກໍແລ້ວຫັ້ນນາ ມັນແນວນັ້ນນະ. ຂ້ອຍໄດ້ຂາຍກໍເອົາ ມີໄດ້ຂາຍກໍຈຳເປັນ ຜູ້ເຂົາສົງສານເມດຕາ ເຂົາກໍຊື້ຊ່ອຍ ແນວນັ້ນນະ. ຕິດຕາມທາງຄລິບເດີ ຢ່າລືມເດ້. ແຫ້ງຢູ່ເດີເຈົ້າເອີຍ ສົ້ມນະ ຍັງເປັນແຫຼວໆຢູ່ຕະພຸ້ນກະ ໂປ່ງພອງ ເອົາໂບ່ງພອງ ເອົາໂບ່ງພອງ. ອັນນີ້ແຫຼະສົ້ມຜູ້ໄທນະເຈົ້າ ພໍ່ແມ່ນະ ແຕ່ວ່າພໍ່ແມ່ໄມ່ໄດ້ເຮັດລະອຽດສ່ຳນີ້ໄດ໋. ຍຸກຄູ່ມື້ນີ້ມັນກະເນັ້ນຄວາມງາມ ສອງມາກະໃຫ້ມັນລະອຽດ ເອົາໄປຂາຍກະຄົນກະເປັນຕາເຍີະຕາຊົມຫັ້ນນະເນາະ ສູ ມັນເປັນອັນນັ້ນລະ. ອັນນີ້ລະສົ້ມຜູ້ໄທແຫຼະ ອັນນີ້ຕາພໍ່ຕາແມ່ຜູ້ໄທ ປູສັງກະສາ ຫຍ້າສັງກະສີ ຜ້າຫໍ່ ຜ້າເຮັດມາແຕ່ເກົ່ານະ ຫ້ອຍໄວ້ໃນເຜົາຄາໃຫ້ຢ່ອນດອດແດດຢູ່ ນ້ຳຢາດແປັບ ແປັບນະ ນ້ຳຢາດກິນໄດ້ລະລູກເອີຍ ນັ້ນໄດ໋. ເບິ່ງເອົາແຫຼະ ຜູ້ໄທທາງຝັ່ງລາວດຽວນີ້ເດີ ເຫັນຄລິບກໍຢ່າລືມກົດຕິດຕາມເດີຜູ້ຂ້າ ສາທຸ ຂໍຂອບອົກຂອບໃຈທຸກຄົນ FC ທຸກຄົນ ບໍ່ປະມາດອາດຄຸນໄດ໋ ແນວນັ້ນລະສູ ຫໍ່ຕໍ່ບາດນີ້ ທີ່ບາດນີ້ຫັ້ນນະ ຫໍ່ແຕ່ບໍ່ທັນໄດ້ແຈ້ງ ເຮົາມີແຕ່ແຈ້ງແຫຼະ ໄປກິນກາເຟ ກິນກາເຟມາແລ້ວກໍເລີ່ມຫໍ່ ຜູ້ພອງກໍພອງ ສອງໂບງ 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 ໂບງສົດແກງ ດຽວຈະຫໍ່ໜຶ່ງ ຫໍ່ໜຶ່ງ ພອງໂບງວ່າແຕ່ນີ້ນະ. ຂ້ອຍບໍ່ໄດ້ປັ່ນໄດ໋ ເອົາໂບງຕັກເອົາ ຄັນໂນດມັນໝູນແລ້ວເນາະ ມັນອັນລະກະ ພອງໂບງ ພອງ ໄປຕິດກະເປະໂລດ ດຽວນີ້ເບິ່ງດູ ມັນຄືຕິດບໍ່? ໂອ້ຍ ຜາງຊິງທີ່ມັນໄວ້ ນີ້ ມັນໄດ້ແຕ່ມັນຊິງນ້ອຍ ສອງໂບງ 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 ນັ້ນນະ ພວກເຈົ້າຕິດຕາມທາງຄລິບກໍໄດ້ເດີນະ ສອງແມ່ຍົງເດີພວກເຈົ້າເດີ. ແມ່ໃຫຍ່ຍົງລາວ ນີ້ ນີ້ເບິ່ງເອົາລະ ຊົມຜູ້ໄທນະ ນີ້ນະ ຂອງຜູ້ໄທ ຕະປຸຕະມິ ມີໄດ້ເຮັດລະອຽດສ່ຳນີ້ລະ ມາຍຸມາຍະ ເພິ່ນເຮັດແຕ່ເກົ່ານະ ມັດກໍຊິແມ່ນຊິຫິ້ງຫັນຫັ້ນນະນີ້ ໂມງເຂົາໂລດ ອັນນີ້ຊິ ໂອ້ຍ ເຮັດງາມ ມັນກໍມີໄດ້ຂາຍເດ້ ມັນກໍຢູ່ໃນສີຮັກຂອງມັນນະ ມັນມີໄດ້ ມັນກໍປະເລີດເດ້ ມັນກໍຄັກເດ້ນະເຈົ້າ. ອັນນີ້ແລ້ວໜໍ່ແໜງຜູ້ໄທນະ ສືບໄວ້ຕາຮອຍປູແລ້ວເດີພວກເຈົ້າເດີ. ແລ້ວໂຕນີ້ລະເຮັດປີ້ງຂະໜາບໄຂ່ປາໄດ້ ເສື້ອອັນປືນທອງມັນນະ ເຍີງນັ້ນນະ ສອງເຍີງ ມື້ອື່ນນີ້ຂາຍນະ ເທົ່ານັ້ນເດີພວກເຈົ້າເດີ. ກົດຕິດຕາມ ກົດໄລໃຫ້ແດ່ ກົດແຊໄປພ້ອມ ຂອບໃຈເດີ ຈຸບໆ.